ະບາຍດີທຸກທ່ານເນາະ, ມື້ນີ້ມີສາມວິທີໃນການເອີ້ນພະລັງເມື່ອໝົດກຳລັງໃຈມາຝາກມາຕ້ອນກັນເນາະ. ເມື່ອເວລາເຮົາໃຊ້ຊີວິດ ຫຼາຍໆຄັ້ງອາດຈະເຈີອຸປະສັກ ເຈີບັນຫາ ຊຶ່ງຈະເຮັດໃຫ້ເຮົາມີຄວາມທໍ້ແທ້ໃຈ ໝົດພະລັງໃຈເນາະ, ບໍ່ວ່າຈະເປັນເລື່ອງຄອບຄົວ, ການງານ, ການເງິນ, ຄວາມຮັກ, ສຸຂະພາບ ແລະ ເລື່ອງຕ່າງໆ, ຊຶ່ງທຸກຄົນລ້ວນແຕ່ມີບັນຫາທີ່ແຕກຕ່າງກັນໄປ. ສະນັ້ນ ມື້ນີ້ມີສາມວິທີເອີ້ນພະລັງກັບມາ. ມາເບິ່ງຂໍ້ທີໜຶ່ງເນາະ, ໃຫ້ເບິ່ງຄົນທີ່ເຂົາລຳບາກກວ່າເຮົາ. ເວລາເຮົາເຈີອຸປະສັກ ເຮົາຈະຮູ້ສຶກວ່າມັນໃຫຍ່ ມັນໜັກເຫຼືອເກີນ. ແຕ່ຖ້າເຮົາລອງປຽບທຽບກັບຄົນທີ່ເຂົາເຈົ້າມີບັນຫາໜັກກວ່າເຮົາ, ຄົນທີ່ເຂົາເຈົ້າລຳບາກກວ່າເຮົາ, ເຮົາຈະຄົ້ນພົບວ່າສິ່ງນັ້ນເປັນສິ່ງພຽງເລັກນ້ອຍສຳລັບເຮົາ. ສະນັ້ນເວລາທີ່ເຮົາທຸກ, ເວລາເຮົາລຳບາກ, ໃຫ້ເຮົາຮູ້ວ່າຍັງມີຄົນທີ່ເຂົາເຈົ້າລຳບາກກວ່າເຮົາ. ສະນັ້ນໃຫ້ປຽບທຽບແບບນີ້ເນາະ, ແລ້ວຈະເຮັດໃຫ້ເຮົາມີກຳລັງໃຈກັບຄືນມາ. ຂໍ້ທີສອງ, ໃຫ້ຂອບໃຈສິ່ງທີ່ມີໃນຊີວິດເຮົາ. ຫຼາຍຄົນເວລາທຸກໃຈ, ກຸ້ມໃຈ, ມັກຈະເບິ່ງແຕ່ຕົວເອງຂາດ, ຈຸດທີ່ເຮົາສູນເສຍໄປ, ເຮັດໃຫ້ເຮົາໝົດກຳລັງໃຈເມື່ອເຈີອຸປະສັກ ແລະ ບັນຫາ. ສະນັ້ນ ຄືຖ້າບໍ່ຢາກໃຫ້ຕົວເອງເປັນທຸກເນາະ, ເຮົາຕ້ອງຄິດບວກ, ຄິດຫາສິ່ງທີ່ເຮົາມີຢູ່ເນາະ ແລະ ຈົ່ງສ້າງກຳລັງໃຈໃໝ່ ໂດຍນຶກເຖິງວ່າສິ່ງທີ່ເຮົາຍັງມີຢູ່ດີທີ່ສຸດ ແລ້ວຂອບໃຈມັນ. ຕົວຢ່າງວ່າ ເຮົາສູນເສຍຄົນຮັກໄປເນາະ, ເຮົາກໍຕ້ອງຂອບໃຈ ເພາະເຮົາເສຍຄົນທີ່ບໍ່ຮັກເຮົາໄປ, ແຕ່ເຮົາຈະໄດ້ຄົນທີ່ຮັກເຮົາເຂົ້າມາ. ມື້ນີ້ເຮົາຍັງມີພໍ່ແມ່, ເຮົາຍັງມີຄອບຄົວ, ເຮົາຍັງມີຄົນຂ້າງກາຍທີ່ເຮົາຍັງຮັກເຮົາຢູ່ເນາະ, ຈົ່ງຂອບໃຈສິ່ງເຫຼົ່ານັ້ນ. ລວມເຖິງການເຮັດວຽກ, ການເຮັດທຸລະກິດ, ການຮຽນ ທີ່ບາງຄັ້ງເຮົາອາດຈະເຈີອຸປະສັກ, ເຈີບັນຫາເນາະ, ແລ້ວກໍເຮັດໃຫ້ມັນຜິດພາດໄປ. ສະນັ້ນຈົ່ງຂອບໃຈສິ່ງເຫຼົ່ານັ້ນ, ເພາະສິ່ງເຫຼົ່ານັ້ນຄືເປັນປະສົບການທີ່ເຮັດໃຫ້ເຮົາເນີ້ຍຍິ່ງໃຫຍ່ຂຶ້ນກວ່າເດີມ ແລະ ເຮົາສາມາດເອົາປະສົບການເຫຼົ່ານັ້ນມາສ້າງສິ່ງທີ່ຢູ່ອະນາຄົດຂ້າງໜ້າໃຫ້ມັນດີຂຶ້ນກວ່າເດີມໄດ້ເນາະ. ຈົ່ງເຮັດແບບນີ້ແລ້ວກຳລັງໃຈເຮົາຈະເພີ່ມຂຶ້ນ. ຂໍ້ທີສາມ, ໃຫ້ນຶກເຖິງອະນາຄົດທີ່ດີໄວ້ເນາະ. ຫຼາຍຄົນເວລາໝົດກຳລັງໃຈກໍຄືມັກຈະຍຶດຕິດກັບເລື່ອງອະດີດ, ຄິດຫາແຕ່ເລື່ອງທີ່ມັນຜິດພາດຜ່ານມາເນາະ, ແລ້ວເຮົາຈະກັງວົນກັບເລື່ອງທີ່ອະນາຄົດທີ່ມັນຍັງບໍ່ທັນເກີດຂຶ້ນ, ຢ້ານມັນຈະເປັນແບບນັ້ນ, ຢ້ານມັນຈະເປັນແບບນີ້ເນາະ, ແລ້ວຈະເຮັດໃຫ້ເຮົາຄິດລົບ ແລະ ໝົດກຳລັງໃຈໄປເນາະ. ສະນັ້ນໃຫ້ເຮົາຄິດບວກນະ, ຄິດເຖິງສິ່ງດີໆໄວ້ໃນອະນາຄົດເນາະ, ໃຫ້ເຮົາຄິດວ່າອະນາຄົດເຮົາຕ້ອງດີຂຶ້ນ, ໃຫ້ເຮົາເຊື່ອວ່າທຸກຢ່າງມັນຕ້ອງດີຂຶ້ນ, ສິ່ງທີ່ມັນເກີດຂຶ້ນຜ່ານມາຄືສິ່ງທີ່ດີທີ່ສຸດ ແລະ ອະນາຄົດຂອງເຮົາຕ້ອງດີຂຶ້ນສະເໝີ. ຈົ່ງເຮັດແບບນີ້ເນາະ, ສາມຂໍ້ທີ່ກ່າວມາເບື້ອງຕົ້ນ. ໜຶ່ງ, ໃຫ້ເບິ່ງຄົນທີ່ເຂົາລຳບາກກວ່າເຮົາ. ສອງ, ໃຫ້ຂອບໃຈສິ່ງທີ່ມີຢູ່ໃນຊີວິດຂອງເຮົາ ແລະ ສາມ ກໍຄືໃຫ້ຄິດເຖິງອະນາຄົດທີ່ດີເຂົ້າໄວ້ເນາະ. ທຸກບັນຫາມີທາງອອກ. ທຸກເລື່ອງລາວທີ່ເກີດຂຶ້ນໃນຊີວິດຂອງເຮົາຜ່ານມາເປັນເລື່ອງທີ່ດີສະເໝີເນາະ. ສະນັ້ນມື້ນີ້ເປັນກຳລັງໃຈໃຫ້ເນາະ ດ້ວຍສາມຂໍ້ເອີ້ນພະລັງໃຈກັບຄືນມາໃຫ້ກັບທຸກທ່ານເນາະ. ເຊື່ອແນ່ວ່າຄລິບນີ້ຈະເປັນຄລິບທີ່ດີ ແລະ ສາມາດສ້າງກຳລັງໃຈໃຫ້ທຸກທ່ານ. ຈົ່ງແຊຕໍ່ໄປເນາະ ໃຫ້ກັບຄົນທີ່ທ່ານຮັກ.